ວ່າ ສຳນຽງສຽງເພງຮ້ອງສົ່ງ. ນີ້ແຫຼະເດີພີ່ນ້ອງເດີ ມາຢາມແມ່ນ້ອຍເອື້ອຍສີນີ້ ນີ້ ເພິ່ນຕ້ອນຮັບຂັບສູ່ ໝົກຂຽດ ມີຕົ້ມໄກ່ ຕົ້ມໄກ່ໄດ້ນະ ແຈ່ວ ຕົ້ມໄກ່ ເຈົ້າ ເຈົ້າ ຕົ້ມໄກ່ທາດ. ໂອ້ ຂອບໃຈທາງອ້າຍໃຫຍ່ເຮົາເພິ່ນຫຼາຍໆເດີ ທາງອ້າຍນ້ອຍວິລະສິນ ຄອບຄົວ. ວ່າ ສຳນຽງສຽງເພງຮ້ອງສົ່ງ. ພີ່ນ້ອງ ບັດນີ້ມາຟັງສຽງສົດຂອງອ້າຍນ້ອຍວິລະສິນເດີ ປະມານເພງລະທ່ອນສອງທ່ອນກໍໄດ້ເນາະ. ເອົາ ຂໍໃຫ້ອ້າຍຝາກເຖິງ FC ເອົາສຽງເພງສົດໆ. ມື້ໜ້າໃຜຢາກຟັງໃຊ້ດົນຕີແບບເອເລັກໂທນ ກໍຄອມເມັນມາບອກເດີເນາະ. ເອົາ ມອບໃຫ້ອ້າຍເລີຍ ເພງຄິດເຖິງຊູ້ຜູ້ບຸນດວງໃຈ ແລ້ວກໍຄິດເຖິງລຳຍອງ ແລ້ວກໍສາວນາໄກ່ຖິ່ນ. ເອົາອັນລະທ່ອນສອງທ່ອນ ບໍ່ຕ້ອງເອົາສຸດກໍໄດ້ອ້າຍ. ເອົາ ເອົາເພງລະທ່ອນເນາະ ເພງລະທ່ອນ. ໂດຍ ເອົາອັນ ເພງໃດກ່ອນກໍໄດ້. ຄິດເຖິງລຳຍອງຫວາ? ໂດຍ ຄິດເຖິງລຳຍອງເດ້ ບໍ່ແມ່ນລຳຍອງ. ລຳຍອງເນາະ. ເອີ ຄິດເຖິງລຳຍອມ ລຳຍອມ ລຳຍອມເນາະ. ເອີ ບໍ່ແມ່ນລຳຍອງເນາະ. ໂອ້ ເຂົາເຈົ້າອັນ ຂຽນຜິດບໍ່? ໂອ້ ນ້ອງລະອ່ານຕາມ. ຄິດເຖິງລຳຍອມ ລຳຍອມ. ໂດຍ ໂດຍ ໂດຍ. ຊິມາຮ້ອງ ເອົາສົດໆເລີຍເດີພີ່ນ້ອງເດີ. ຄິດເຖິງລຳຍອມໃຫ້ຟັງ. ໂດຍ ໂດຍ. ວ່າ ສຳນຽງສຽງເພງຮ້ອງສົ່ງ ຈາກໜຸ່ມບ້ານດົງ ສົ່ງຂ່າວຫາສາວລຳຍອມ ນ້ອງຢູ່ແຫ່ງໃດ ໃກ້ໆ ນໍແມ່ເນື້ອຫອມ ໄດ້ກິ່ນຫອມດອກຂະຍອມ ເໝືອນຫອມກິ່ນນ້ອງນວນນາງ. ເອົາສ່ຳນີ້ກ່ອນລະເນາະ. ໂອ້ ສຽງຍັງມ່ວນຄືເກົ່າ ຂະໜາດອັນນ່າ ບໍ່ຄົບຊີບເດ້. ອັນນີ້ເວົ້າຢອກອ້າຍເຮົາເດີ. ມາຟັງ ເພງຕໍ່ໄປ ຄິດເຖິງຊູ້ຜູ້ເປັນດວງໃຈ. ໂດຍ ເອົາຈັກທ່ອນໜຶ່ງ. ໂດຍ ໂດຍ ແມ່ນໆ ເອົາເພງລະທ່ອນ. ກິ່ນຫອມດອກຈິກ ຄິດຮອດຄວາມຫຼັງ ກິ່ນຫອມດອກຮັງ ອ້າຍຍັງບໍ່ເຄີຍລືມໄດ້ ຈາກນ້ອງມານານ ທຸກວັນສຸດທີ່ມອງໄມ້ ຍິນສຽງນ້ອງຄຳຄວນຄັ້ງໃດ ຊຶ້ງໃຈສຸດເຫຼືອຂະໜາດ. ມ່ວນຫຼາຍ. ຂໍສຽງຕົບມືໃຫ້ເດີພີ່ນ້ອງເດີ. ເອົາອີກເພງໜຶ່ງເນາະອ້າຍເນາະ. ບັດນີ້ແມ່ນ ສາວນາໄກ່ຖິ່ນ. ສາວນາໄກ່ຖິ່ນ. ໂດຍ ໂດຍ. ໂອ້ຍ ນ້ອງຈາກບ້ານນາ ເປັນເວລາຫຼາຍເດືອນແລ້ວນີ້ ຂ່າວວ່ານ້ອງໄປໄດ້ດີ ມີແຟນເສດຖີຢູ່ທີ່ວຽງທອງ. ອັນນີ້ມັນເປັນອັນຢູໂດເດ້ ເພງນີ້ນະ. ໂດຍ ໂດຍ ໂດຍ. ອັນຄີມັນເປັນຢູໂດ ມັນ ໂດຍ ອັນ ເອີ ບັດ ອັນນີ້ມັນເສກຕົວຈິງລາວກໍໄດ້ຈັບຄີກັນ ສຽງຄີຂອງອັນຄິດເຖິງຊູ້ຜູ້ເປັນດວງໃຈ. ໂດຍ ໂດຍ. ຂໍ ຂໍຂອບອົກຂອບໃຈນຳອ້າຍນ້ອຍວິລະເສນເດີ. ອັນນີ້ຊ່ວຍກົດໄລ ກົດແຊ ກົດຕິດຕາມເພິ່ນແດ່ເດີ ທັງຊ່ອງຜູ້ຂ້າແດ່ ຂັນທອງເອເລັກໂທນ ແລ້ວກໍຊ່ອງທາງອ້າຍນ້ອຍ ຊື່ຊ່ອງເພິ່ນລະແມ່ນ ເອົາ ຝາກເລີຍອ້າຍ ເຕ້ຍ ພົມມາ. ພົມມາ. ໂດຍ ໂດຍ ຝາກຊ່ອງອ້າຍນ້ອຍເລີຍເດີ. ມີຫຍັງກໍຕິດຕາມໃຫ້ກຳລັງໃຈອ້າຍເດີ. ອ້າຍເພິ່ນນີ້ຍັງມີໃຈຮັກມັກໃນດ້ານສິລະປິນຢູ່ ຢາກຝາກເພງນີ້ເຖິງ FC ເບິດສູ່ຜູ້ສູ່ຄົນ ທາງດ້ານສິລະປິນນີ້ ພາຍໃນ ແລະ ຕ່າງປະເທດເດີ. ຂໍຂອບອົກຂອບໃຈ ໂຊກດີເບິດສູ່ຜູ້ສູ່ຄົນ. ສາທຸ.